ທ່ານຜູ້ຊົມ, ໃນວັນທີ 9 ຕຸລາ 2025 ທີ່ຫໍພິພິທະພັນແຫ່ງຊາດ ໄດ້ເປີດງານສັບປະດາແຫ່ງສິລະປະລາວ 2025 ພາຍໃຕ້ຫົວຂໍ້ການເຄື່ອນໄຫວ ທີ່ສະທ້ອນເຖິງການເຕີບໂຕ ແລະ ການກ້າວໄປຂ້າງໜ້າ ເພື່ອຖ່າຍທອດເລື່ອງລາວຂອງຄວາມມຸ່ງໝັ້ນຂອງພວກເຮົາໃນການເຄື່ອນໄຫວຢ່າງບໍ່ຢຸດຢັ້ງ. ໃຫ້ກຽດເຂົ້າຮ່ວມໃນງານ ໂດຍມີທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ພະຂັນໄຊ ສີຄັນໄຊ ຫົວໜ້າກົມມໍລະດົກ, ທ່ານນາງ ວັນເພັງ ແກ້ວປັນຍາ ຫົວໜ້າຫໍພິພິທະພັນແຫ່ງຊາດ ແລະ ທ່ານ ຈອນ ກາເບວ ຫົວໜ້າຫ້ອງການ SDC ຈາກປະເທດສະວິສ, ໂດຍມີບັນດາທູດຕານຸທູດ ແລະ ຜູ້ຕາງໜ້າຈາກທາງອົງການຈັດຕັ້ງສາກົນປະຈຳລາວ, ພ້ອມດ້ວຍບັນດານັກສິລະປິນອີກຫຼາຍທ່ານ. ທ່ານ ພະຂັນໄຊ ສີຄັນໄຊ ໄດ້ກ່າວວ່າ ວັດທະນະທຳແມ່ນຄຸນຄ່າລວມຍອດຂອງການສະສົມບັນດາຜະລິດຕະພັນທາງດ້ານວັດຖຸ ແລະ ຈິດໃຈ ທີ່ມະນຸດໄດ້ປະດິດສ້າງຂຶ້ນ ໂດຍຜ່ານຂະບວນວິວັດທາງດ້ານປະຫວັດສາດໃນແຕ່ລະຍຸກສະໄໝ ທີ່ເກີດມາຈາກການສະສົມປະສົບການ, ພູມປັນຍາ ແລະ ຄວາມຮູ້ຄວາມສາມາດ, ບົດຮຽນຊີວິດຕົວຈິງຂອງຄົນໃນຊາດໜຶ່ງໆ. ດັ່ງນັ້ນ, ໜ້າທີ່ສຳຄັນຕົ້ນຕໍຂອງກົມມໍລະດົກແມ່ນຕ້ອງໄດ້ອະນຸລັກ, ປົກປັກຮັກສາ ແລະ ສົ່ງເສີມຄຸນຄ່າອັນໂດດເດັ່ນທີ່ເປັນເອກະລັກທາງດ້ານວັດທະນະທຳຂອງຊາດໃຫ້ມີຄວາມຍືນຍົງ ແລະ ໄປຄຽງຄູ່ກັບການສົ່ງເສີມມໍລະດົກທາງດ້ານວັດທະນະທຳໃຫ້ມີຊີວິດຊີວາ ແລະ ສາມາດກ້າວໄປກັບໂລກສະໄໝໃໝ່ຢ່າງສະຫງ່າງາມ ແລະ ໝັ້ນຄົງ ແລະ ຈາກຜົນສຳເລັດໃນການລິເລີ່ມງານວາງສະແດງສິລະປະຮ່ວມສະໄໝ ຂອງສູນສິລະປະ ແລະ ວັດທະນະທຳ XYZ ໃນປີ 2022 ທີ່ຜ່ານມາ, ເຊິ່ງໄດ້ເຮັດໃຫ້ສັງຄົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນໄດ້ເຖິງຄວາມໝາຍ, ຄວາມສຳຄັນ ແລະ ຍອມຮັບຜົນງານຂອງບັນດານັກສິລະປິນລາວ ທີ່ໄດ້ປະກອບສ່ວນເຂົ້າໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າອັນໂດດເດັ່ນທາງດ້ານວັດທະນະທຳ ທີ່ເປັນເອກະລັກຂອງຊາດຢ່າງຕັ້ງໜ້າ, ເຊິ່ງໄດ້ກາຍເປັນແຮງບັນດານໃຈໃຫ້ແກ່ກົມມໍລະດົກ ໄດ້ຮ່ວມກັບສູນສິລະປະ ແລະ ວັດທະນະທຳ XYZ ທີ່ໄດ້ຮ່ວມກັນໃນການຈັດງານສັບປະດາສິລະປະລາວຂຶ້ນ ເພື່ອເປັນການສົ່ງເສີມຜົນງານຂອງບັນດານັກສິລະປິນລາວ ໃນການສະແດງອອກທາງດ້ານຄວາມຄິດ, ຈິດວິນຍານທີ່ຫຼາກຫຼາຍ ນັບຕັ້ງແຕ່ປີ 2023 ເປັນຕົ້ນມາຢ່າງເປັນປົກກະຕິ. ສຳລັບງານສັບປະດາແຫ່ງສິລະປິນລາວ ປີ 2025 ນີ້ ແມ່ນພາຍໃຕ້ຫົວຂໍ້ ການເຄື່ອນໄຫວທີ່ສະທ້ອນໃຫ້ເຫັນເຖິງການຫັນປ່ຽນ, ຄວາມກ້າວໜ້າ, ການພັດທະນາ ແລະ ການແລກປ່ຽນເຊິ່ງກັນແລະກັນ ທີ່ຈັດຂຶ້ນທີ່ຫໍພິພິທະພັນແຫ່ງຊາດໃນຄັ້ງນີ້ ແມ່ນຜົນຂອງການຮ່ວມມືລະຫວ່າງກົມມໍລະດົກ, ຫໍພິພິທະພັນແຫ່ງຊາດ ແລະ ສູນສິລະປະວັດທະນະທຳ XYZ ໂດຍມີຈຸດປະສົງກໍເພື່ອແນໃສ່ໃນການສ້າງຄວາມເຂົ້າໃຈອັນເລິກເຊິ່ງໃຫ້ແກ່ສັງຄົມໄດ້ຮັບຮູ້ກ່ຽວກັບເອກະລັກທາງສິລະປະ ແລະ ທັງເປັນການສົ່ງເສີມການພັດທະນາຂອງນັກສິລະປິນລາວຢ່າງຕໍ່ເນື່ອງ ເພື່ອກະກຽມຄວາມພ້ອມກ້າວເຂົ້າສູ່ເວທີສາກົນ. ພ້ອມກັນນັ້ນກໍເພື່ອສະແດງໃຫ້ເຫັນວ່າ ການປົກປັກຮັກສາ ແລະ ສົ່ງເສີມສິລະປະລາວ ໂດຍຜ່ານການສະແດງອອກທາງດ້ານຮູບແຕ້ມ ແລະ ຮູບພາບ ບໍ່ພຽງແຕ່ເປັນການຮັກສາຮີດຄອງປະເພນີອັນດີງາມຂອງຊາດເທົ່ານັ້ນ, ແຕ່ຍັງສາມາດເຮັດບົດບາດໃນການປະກອບສ່ວນສະໜັບສະໜູນເຂົ້າໃຫ້ແກ່ການສ້າງລາຍຮັບໃຫ້ແກ່ເສດຖະກິດຂອງຊາດ ແລະ ບັນດາທ່ານທີ່ຈະໄດ້ສຳຜັດກັບງານວາງສະແດງຮູບແຕ້ມ, ຮູບພາບ, ຮູບເງົາ, ສິລະປະດິຈິຕອນ, ສິລະປະການຕິດຕັ້ງ ຈາກບັນດານັກສິລະປິນແຫ່ງຊາດ ແລະ ສິລະປິນດີເດັ່ນຂອງລາວ ທີ່ສະທ້ອນໃຫ້ເຫັນເຖິງແບບແຜນການດຳລົງຊີວິດ, ຮີດຄອງປະເພນີອັນດີງາມ ແລະ ທິວທັດທຳມະຊາດທີ່ເປັນເອກະລັກຂອງຊາດລາວເຮົາ ໂດຍຜ່ານພະລັງງານ ແລະ ແນວຄວາມຄິດສ້າງສັນທີ່ດົນບັນດານໃຫ້ແກ່ນັກສິລະປິນ ໄດ້ນຳເອົາກຳມະວິທີ, ເຕັກນິກ, ແນວຄວາມຄິດ ແລະ ຈິນຕະນາການ ມາເສີມຂະຫຍາຍ, ພັດທະນາ ແລະ ປັບໃຊ້ໃຫ້ແທດເໝາະເຂົ້າກັບວຽກງານຕົວຈິງໃນປັດຈຸບັນ. ຍັງຈະໄດ້ສຳຜັດກັບການວາງສະແດງແຜ່ນຜ້າລາຍນາກ, ແຜ່ນຜ້າຊຸດຊົນເຜົ່າ ທີ່ເປັນເອກະລັກຂອງແຕ່ລະຊົນເຜົ່າຂອງຊາດລາວເຮົາ.